ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ແລະ ການນຳຂັ້ນສູງ ໄດ້ສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ ໃນລະຫວ່າງວັນທີ 26 ຫາ 27 ມັງກອນ 2026. ໂດຍຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງຢ້ຽມຢາມລັດຖະກິດສາທາລະນະລັດສັງຄົມນິຍົມຫວຽດນາມ ແຕ່ວັນທີ 26 ຫາ 27 ມັງກອນ 2026 ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ການຢ້ຽມຢາມຄັ້ງນີ້ແມ່ນເປັນຄັ້ງທຳອິດ ພາຍຫຼັງທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12 ໃນຕົ້ນເດືອນມັງກອນ 2026 ຜ່ານມາ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໃນຕອນເຊົ້າຂອງວັນທີ 26 ມັງກອນ 2026 ທີ່ທຳນຽບປະທານປະເທດ, ໂດຍມີສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມ. ໃນພິທີ, ສະຫາຍ ໂຕເລິມ ໄດ້ນຳພາສະຫາຍ ທອງລຸນ ສີສຸລິດ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງ, ກອງດຸລິຍາງ, ໄດ້ບັນເລງເພງຊາດລາວ ແລະ ເພງຊາດຫວຽດນາມຕາມລຳດັບ, ພ້ອມທັງມີການຍິງປືນໃຫຍ່ 21 ນັດ. ຫຼັງຈາກນັ້ນ, ຜູ້ບັນຊາການກອງກຽດຕິຍົດໄດ້ລາຍງານ ແລະ ຮຽນເຊີນສະຫາຍ ທອງລຸນ ສີສຸລິດ ກວດແຖວກອງກຽດຕິຍົດ, ແລ້ວສອງເລຂາທິການໃຫຍ່ໄດ້ແນະນຳຄະນະທາງການຂອງສອງຝ່າຍຕາມລຳດັບ ແລະ ຮັບຊົມການເດີນສວນສະໜາມຂອງກອງທັບປະຊາຊົນຫວຽດນາມ. ພາຍຫຼັງພິທີຕ້ອນຮັບ, ສອງເລຂາທິການໃຫຍ່ໄດ້ດຳເນີນການພົບປະສອງຝ່າຍຢ່າງເປັນທາງການ ເພື່ອຕີລາຄາການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ ແລະ ກຳນົດທິດທາງຮ່ວມມືໃນຕໍ່ໜ້າ. ໂອກາດນີ້ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນລາວ-ຫວຽດນາມທີ່ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ໂດຍສະເພາະແມ່ນການພົວພັນທາງດ້ານການເມືອງ, ສືບຕໍ່ຄວາມໄວ້ເນື້ອເຊື່ອໃຈກັນແລະກັນໃນລະດັບສູງສຸດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ສືບຕໍ່ເປັນເສົາຄ້ຳທີ່ໝັ້ນຄົງໃນການພົວພັນສອງຝ່າຍ, ວຽກງານເສດຖະກິດການຄ້າ, ມູນຄ່າການຄ້າສອງປະເທດ ມີການເຕີບໂຕໃນຕົວເລກທີ່ໜ້າເພິ່ງພໍໃຈ ແລະ ບັນດາໂຄງການຮ່ວມມືຍຸດທະສາດໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ສອງເລຂາທິການໃຫຍ່ໄດ້ເຫັນດີເປັນເອກະພາບກັນໃນການສືບຕໍ່ຮ່ວມມືໃນທິດທາງຍຸດທະສາດຄື ການເມືອງ, ການຕ່າງປະເທດ, ຮັກສາມູນເຊື້ອການແລກປ່ຽນຢ້ຽມຢາມ ແລະ ການພົບປະເຊິ່ງກັນແລະກັນ ລະຫວ່າງການນຳຂັ້ນສູງຢ່າງເປັນປົກກະຕິ, ຍົກສູງຄຸນນະພາບ ແລະ ລົງເລິກການຮ່ວມມືທີ່ມີລັກສະນະຍຸດທະສາດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ຮັດແໜ້ນການພົວພັນຮ່ວມມື ແລະ ປະສານສົມທົບກັນຢ່າງໃກ້ຊິດ, ດ້ານເສດຖະກິດການຄ້າ, ສຸມໃສ່ສ້າງເງື່ອນໄຂອຳນວຍຄວາມສະດວກ ເພື່ອຊຸກຍູ້ໃນການເຊື່ອມໂຍງພື້ນຖານເສດຖະກິດ ເຊັ່ນ ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ສົ່ງເສີມການຄ້າສອງສົ້ນໃຫ້ບັນລຸ 5 ເຖິງ 10 ຕື້ໂດລາສະຫະລັດໃນອະນາຄົດ. ດ້ານວັດທະນະທຳສັງຄົມ, ເອົາໃຈໃສ່ໂຄສະນາເຜີຍແຜ່ ແລະ ສຶກສາອົບຮົມປະຊາຊົນ, ໂດຍສະເພາະແມ່ນຄົນຮຸ່ນໜຸ່ມ, ກ່ຽວກັບຄຸນຄ່າ ແລະ ຄວາມໝາຍສຳຄັນທາງປະຫວັດສາດຂອງສາຍພົວພັນພິເສດລາວ-ຫວຽດນາມ. ດ້ານການກະກຽມປີສາມັກຄີ, ກະກຽມຄວາມພ້ອມຮອບດ້ານເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມປີ 2027 ຄົບຮອບ 65 ປີ ການສ້າງຕັ້ງສາຍພົວພັນການທູດ ແລະ ຄົບຮອບ 50 ປີ ການເຊັນສົນທິສັນຍາມິດຕະພາບ ແລະ ການຮ່ວມມື. ໃນຕອນທ້າຍຂອງການພົບປະ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອຂອງພັກ, ລັດ ແລະ ປະຊາຊົນຫວຽດນາມ ຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງສະເໝີຕົ້ນສະເໝີປາຍ, ພ້ອມທັງໄດ້ເຊື້ອເຊີນສະຫາຍ ໂຕເລິມ ມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 5 ຫາທີ 6 ກຸມພາ 2026. ພາຍຫຼັງສຳເລັດການພົບປະ, ສອງເລຂາທິການໃຫຍ່ລາວ-ຫວຽດນາມ ໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນສອງສະບັບຄື ຂໍ້ຕົກລົງການຮ່ວມມືລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ກັບຫ້ອງວ່າການສູນກາງພັກຄອມມູນິດຫວຽດນາມ ໃນໄລຍະປີ 2026 ຫາ 2030. ບົດບັນທຶກການຮ່ວມມືລະຫວ່າງອົງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ອົງຄະນະພັກອົງການປົກຄອງນະຄອນຫຼວງຮ່າໂນ້ຍ ໄລຍະປີ 2026 ຫາ 2030. ໃນໂອກາດຢ້ຽມຢາມລັດຖະກິດຄັ້ງນີ້, ສະຫາຍ ທອງລຸນ ສີສຸລິດ ຍັງໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ພົບປະກັບການນຳຂັ້ນສູງຂອງຫວຽດນາມອີກຫຼາຍທ່ານ ເພື່ອສືບຕໍ່ປຶກສາຫາລື ແລະ ເພີ່ມທະວີການຮ່ວມມືໃນທຸກຂົງເຂດ, ໂດຍໄດ້ພົບປະກັບສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງໃນການພົບປະສະຫາຍ ເລືອງເກືອງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້ ທີ່ເປັນປະເທດທຳອິດຂອງການເຄື່ອນໄຫວວຽກງານການຕ່າງປະເທດຂອງສະຫາຍ ທອງລຸນ ສີສຸລິດ ພາຍຫຼັງໄດ້ຮັບການເລືອກຕັ້ງເປັນເລຂາທິການໃຫຍ່, ເຊິ່ງເປັນເຫດການທາງດ້ານການເມືອງທີ່ມີຄວາມໝາຍສຳຄັນທາງປະຫວັດສາດ. ສອງຝ່າຍໄດ້ຢືນຢັນເພີ່ມພູນໂຄງສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ໃຫ້ນັບມື້ນັບຂະຫຍາຍຍິ່ງໆຂຶ້ນ. ພົບປະກັບສະຫາຍ ຟາມມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ຫ້ອງວ່າການລັດຖະບານ. ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ແລະ ຕີລາຄາສູງຕໍ່ການພົວພັນຮ່ວມມືໃນໄລຍະຜ່ານມາ, ໂດຍສະເພາະແມ່ນການພົວພັນທາງດ້ານການເມືອງທີ່ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ເປັນເສົາຫຼັກທີ່ໝັ້ນຄົງ. ສອງຝ່າຍເຫັນດີສືບຕໍ່ຊຸກຍູ້ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງຜັນຂະຫຍາຍຜົນການພົບປະຂອງສອງກົມການເມືອງປະຈຳປີ 2026 ແລະ ຜົນກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວີພາຄີລາວ-ຫວຽດນາມ ໃຫ້ເປັນຮູບປະທຳ ແລະ ມີປະສິດທິຜົນຍິ່ງຂຶ້ນ. ພົບປະສະຫາຍ ເຈິນແທງເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ເຫັນດີສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດໃຫ້ມີໝາກຜົນຕົວຈິງ ແລະ ກ້າວສູ່ລວງເລິກ, ໂດຍສະເພາະແມ່ນການຮ່ວມມືກັນຈັດຕັ້ງປະຕິບັດບັນດາບົດບັນທຶກຊ່ວຍຈຳທີ 2, ໂດຍສະເພາະແມ່ນການຮ່ວມມືກັນໃນການຈັດຕັ້ງປະຕິບັດບົດບັນທຶກຊ່ວຍຈຳ ທີ່ສອງສະພາແຫ່ງຊາດໄດ້ລົງນາມຮ່ວມກັນ, ຊຸກຍູ້ການພົວພັນຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ໃຫ້ຂະຫຍາຍຕົວສູງຂຶ້ນ, ໃຫ້ສົມຄູ່ກັບການພົວພັນທາງດ້ານການເມືອງ. ພິເສດ, ໄດ້ແລກປ່ຽນບົດຮຽນ ແລະ ປະສົບການຮ່ວມກັນໃນການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດໃໝ່ທີ່ຈະມາເຖິງນີ້. ພິເສດ, ໃນວັນທີ 26 ມັງກອນ 2026 ທີ່ສູນປະຊຸມສາກົນນະຄອນຫຼວງຮ່າໂນ້ຍ ໄດ້ມີກອງປະຊຸມແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ທອງລຸນ ສີສຸລິດ ໄດ້ແຈ້ງບັນຫາພື້ນຖານກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ໃຫ້ການນຳຂອງພັກຄອມມູນິດຫວຽດນາມຮັບຊາບຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍ, ຄວາມສຳຄັນຂອງກອງປະຊຸມ ທີ່ໄດ້ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3, ກຳນົດແນວທາງນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ ແລະ ກຳນົດວິໄສທັດຮອດປີ 2055. ສະຫາຍ ໂຕເລິມ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຈົບງາມຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຕີລາຄາສູງຕໍ່ການເດີນທາງມາແຈ້ງຜົນສຳເລັດໃນຄັ້ງນີ້. ສ່ວນວັນທີ 27 ມັງກອນ 2026 ສະຫາຍ ທອງລຸນ ສີສຸລິດ ແລະ ຄະນະ ໄດ້ສືບຕໍ່ດຳເນີນການເຄື່ອນໄຫວທີ່ສຳຄັນຕ່າງໆ ຄື ໃນຕອນເຊົ້າ ໄດ້ໄປວາງພວງມາລາທີ່ອະນຸສາວະລີນັກຮົບວີລະຊົນຫວຽດນາມ ແລະ ສຸສານປະທານໂຮຈິມິນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ບັນດານັກຮົບປະຕິວັດທີ່ເສຍສະຫຼະເລືອດເນື້ອໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ ແລະ ຕໍ່ຄຸນງາມຄວາມດີຂອງປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ. ຫຼັງຈາກນັ້ນ, ສະຫາຍ ທອງລຸນ ສີສຸລິດ ແລະ ຄະນະ ໄດ້ໄປຢ້ຽມຢາມພົບປະກັບສະຫາຍ ນົງ ດຶກແມັງ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານ ທີ່ສືບຕໍ່ໄດ້ຮັບການເສີມຂະຫຍາຍນັບມື້ນັບກ້າວເຂົ້າສູ່ລວງເລິກ ແລະ ໄດ້ຍົກລະດັບການພົວພັນຂຶ້ນເປັນຫຸ້ນສ່ວນຍຸດທະສາດ. ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄປຢ້ຽມຢາມ ແລະ ເຮັດວຽກກັບອົງຄະນະພັກ ອົງການປົກຄອງນະຄອນຫຼວງຮ່າໂນ້ຍ, ໂດຍໄດ້ພົບປະກັບສະຫາຍ ຫງວຽນ ຫຍຸຍ ງອກ ເລຂາຄະນະພັກນະຄອນຫຼວງຮ່າໂນ້ຍ. ສະຫາຍ ທອງລຸນ ສີສຸລິດ ໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງນະຄອນຫຼວງຮ່າໂນ້ຍ ແລະ ໄດ້ຊີ້ນຳໃຫ້ສອງນະຄອນຫຼວງວຽງຈັນ ແລະ ຮ່າໂນ້ຍ ສືບຕໍ່ແລກປ່ຽນບົດຮຽນ ແລະ ຮ່ວມມືກັນຢ່າງໃກ້ຊິດ ເພື່ອພ້ອມກັນພັດທະນາ ແລະ ຈະເລີນຮຸ່ງເຮືອງ. ນອກຈາກນີ້, ຄະນະຍັງໄດ້ໄປຢ້ຽມຢາມກຸ່ມລັດວິສາຫະກິດໄຟຟ້າຫວຽດນາມ EVN ແລະ ຮັບຟັງການລາຍງານກ່ຽວກັບການເຄື່ອນໄຫວຂອງບໍລິສັດ ແລະ ບົດຮຽນໃນການປະຕິຮູບລັດວິສາຫະກິດ. ສະຫາຍເລຂາທິການໃຫຍ່ໄດ້ເນັ້ນໃຫ້ EVN ສືບຕໍ່ເພີ່ມການພົວພັນຮ່ວມມືກັບລັດວິສາຫະກິດໄຟຟ້າລາວ EDL. ໃນຕອນບ່າຍ, ສະຫາຍ ທອງລຸນ ສີສຸລິດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ບຸຍ ທິ ມິງ ຮວາຍ ປະທານຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ແລະ ສະຫາຍ ຫວຽນ ດຶກ ວິງ ປະທານສະມາຄົມມິດຕະພາບຫວຽດນາມ-ລາວ. ສະຫາຍເລຂາທິການໃຫຍ່ ໄດ້ຕີລາຄາສູງຕໍ່ການປະກອບສ່ວນຂອງອົງການຈັດຕັ້ງມະຫາຊົນເຫຼົ່ານີ້ ແລະ ໄດ້ຊີ້ນຳໃຫ້ສອງຝ່າຍສືບຕໍ່ກົນໄກປະສານງານ, ແລກປ່ຽນຂໍ້ມູນຂ່າວສານ, ຊຸກຍູ້ການໄປມາຫາສູ່ກັນ ແລະ ສຶກສາອົບຮົມຄົນຮຸ່ນໜຸ່ມ ເພື່ອປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນອັນດີງາມທີ່ມີໜຶ່ງດຽວໃນໂລກນີ້ ແລະ ຍືນຍົງຄູ່ພາລະກິດການປະຕິວັດຂອງສອງຊາດ. ແລະ ໃນເວລາ 16 ໂມງຂອງວັນທີ 27 ມັງກອນ 2026 ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງກັບຄືນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ດ້ວຍຖ້ຽວບິນພິເສດຢ່າງຈົບງາມ. ການຢ້ຽມຢາມລັດຖະກິດຄັ້ງນີ້ ໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ.